ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ເຮົາມາລົມກັນເລື່ອງສົງຄາມລະຫວ່າງສະຫະລັດອາເມລິກາກັບອີຣານຈັກໜ້ອຍທ່ານຜູ້ຊົມ. ໂດຍສະເພາະໃນມື້ວັນທີ 13 ທີ່ຜ່ານມານັ້ນ, ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ກໍໄດ້ອອກມາປະກາດແບບເຊີໄພຣສ໌ໃຫ້ຊາວໂລກໄດ້ຮັບຮູ້ນຳກັນແບບທົ່ວໜ້າທ່ານຜູ້ຊົມ. ແລະກໍໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ປະກາດອອກມາໂດຍທີ່ບໍ່ໄດ້ສົນໃຈຕໍ່ກົດໝາຍສາກົນ ຫຼືວ່າຕໍ່ກົດໝາຍລະຫວ່າງປະເທດແມ້ແຕ່ໜ້ອຍດຽວ. ເວົ້າງ່າຍໆກໍຄືສະຫະລັດອາເມລິການັ້ນຈະບໍ່ເຄົາລົບກົດໝາຍລະຫວ່າງປະເທດ ແລະກໍຈະບໍ່ປະຕິບັດຕາມມະຕິຄຳສັ່ງຂອງອົງການສະຫະປະຊາຊາດ ຫຼືອົງການຈັດຕັ້ງສາກົນໃດໆທັງສິ້ນ. ສະຫະລັດອາເມລິກາຈະປະຕິບັດທຸກສິ່ງທຸກຢ່າງຕາມທີ່ສະຫະລັດອາເມລິກາເຫັນວ່າຄວນ ແລະກໍອາເມລິກາຕ້ອງການ. ອັນນັ້ນຄືສິ່ງທີ່ໂດນັລ ທຣຳ ໄດ້ປະກາດອອກມາໃນມື້ວັນທີ 13 ກໍລະກົດ 2026 ທີ່ຜ່ານມານີ້ທ່ານຜູ້ຊົມ. ແລະມັນມີສອງປະເດັນທີ່ໜ້າສົນໃຈ ເຊິ່ງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ໄດ້ອອກປະກາດເນາະ ອອກປະກາດຕໍ່ສຳນັກຂ່າວຕ່າງໆວ່າ ນັບແຕ່ນີ້ເປັນຕົ້ນໄປ ສະຫະລັດອາເມລິການັ້ນຈະສົ່ງກອງທັບເຂົ້າໄປຄວບຄຸມຊ່ອງແຄບຮາມຸດ ແລະອາເມລິກາຈະເປັນຜູ້ຄຸ້ມຄອງການເດີນເຮືອຂອງບັນດາປະເທດຕ່າງໆ ທີ່ຈະແລ່ນຜ່ານຊ່ອງແຄບຮາມຸດນັ້ນ ໃຫ້ສາມາດເດີນອອກໄດ້ຢ່າງປອດໄພ. ພ້ອມກັນນັ້ນ, ສະຫະລັດອາເມລິກາກໍຍັງປະກາດວ່າ ອາເມລິກາຈະເລີ່ມປິດລ້ອມເຮືອຂົນສົ່ງສິນຄ້າທີ່ອອກມາຈາກຝັ່ງຂອງອີຣານ ແລະກໍຈະມີການເກັບຄ່າຜ່ານຊ່ອງແຄບຮາມຸດເພີ່ມຂຶ້ນ 20% ຂອງປະລິມານສິນຄ້າທັງໝົດທີ່ມີຢູ່ໃນເຮືອນັ້ນ. ໝາຍຄວາມວ່າ ຖ້າຫາກວ່າປະເທດໃດເນາະ ຂົນສົ່ງສິນຄ້າອອກຈາກພູມິພາກຕາເວັນອອກກາງແລ້ວ ແລ່ນຜ່ານຊ່ອງແຄບຮາມຸດນັ້ນ ຖ້າຫາກວ່າທ່ານຊື້ສິນຄ້າໃນລາຄາຢູ່ 100 ກີບ ຫຼືວ່າ 100 ໂດລານີ້ນະ ທ່ານຈະຕ້ອງເສຍຄ່າຜ່ານທາງໃຫ້ກັບສະຫະລັດອາເມລິການັ້ນ ປະມານຢູ່ 20 ກີບ ຫຼືວ່າ 20 ໂດລານັ້ນ ໜັກກວ່າອີຣານອີກທ່ານຜູ້ຊົມ. ແລະກໍເປັນທີ່ໜ້າສັງເກດວ່າ ອາເມລິກາໄດ້ປະກາດອອກມາວ່າຈະເກັບເອົາຄ່າຜ່ານດ່ານ ຫຼືວ່າຄ່າຜ່ານຊ່ອງແຄບຮາມຸດ ທີ່ອາເມລິກາຈະໃຫ້ການຄຸ້ມຄອງການເດີນເຮືອຂອງປະເທດຕ່າງໆຢ່າງປອດໄພນັ້ນ ອາເມລິກາເອົາສິດຫຍັງມາຮຽກເກັບຄ່າຜ່ານດ່ານໂຕນັ້ນ? ເພາະວ່າສະຫະລັດອາເມລິກາເອງນັ້ນ ບໍ່ໄດ້ມີນ່ານນ້ຳຂອງຕົນເອງຢູ່ໃນພູມິພາກຕາເວັນອອກກາງນັ້ນ ແມ້ແຕ່ເມັດດຽວທ່ານຜູ້ຊົມ. ໃນຫັ້ນມັນເປັນນ່ານນ້ຳສາກົນທັງສິ້ນ ແລະກໍສຳລັບອີຣານນັ້ນ ອີຣານນັ້ນເປັນເຈົ້າຂອງນ່ານນ້ຳເຄິ່ງໜຶ່ງຂອງຊ່ອງແຄບຮາມຸດ. ເພາະສະນັ້ນ ອີຣານມີສິດຊອບທຳທີ່ຈະປົກປ້ອງ ຫຼືວ່າຈະເຄື່ອນໄຫວກິດຈະກຳຕ່າງໆກ່ຽວກັບຊ່ອງແຄບຮາມຸດນັ້ນໄດ້. ແຕ່ວ່າມັນກົງກັນຂ້າມກັບສະຫະລັດອາເມລິກາ ເພາະວ່າສະຫະລັດອາເມລິການັ້ນບໍ່ມີສິດ ແລະກໍບໍ່ມີສ່ວນກ່ຽວຂ້ອງໃດໆທັງສິ້ນກັບຊ່ອງແຄບຮາມຸດ. ອັນນັ້ນຄືສິ່ງທີ່ມັນເຫັນໄດ້ຢ່າງຊັດເຈນລະຫວ່າງສະຫະລັດອາເມລິກາກັບອີຣານ. ແຕ່ດັນຍັງຢາກເກັບຄ່າຜ່ານດ່ານ ຫຼືວ່າຄ່າຜ່ານທາງຈາກເຮືອພານິດຕ່າງໆ ທີ່ຂົນສົ່ງສິນຄ້າອອກມາຈາກຕາເວັນອອກກາງໂດຍຜ່ານຊ່ອງແຄບຮາມຸດນັ້ນສູງເຖິງ 20% ທ່ານຜູ້ຊົມ. ແລ້ວປະເທດຕ່າງໆນັ້ນຊິຍອມບໍ່? ພວກນັກທຸລະກິດ ພວກບັນດານັກເດີນເຮືອພານິດທັງຫຼາຍນັ້ນ ຈະຍອມເສຍຄ່າຜ່ານດ່ານ ຫຼືວ່າເສຍຄ່າຜ່ານທາງໃຫ້ກັບສະຫະລັດອາເມລິການັ້ນເຖິງ 20% ຫຼືບໍ່ທ່ານຜູ້ຊົມ? ອັນນີ້ເຮົາກໍຕ້ອງລອງຕິດຕາມເບິ່ງນຳກັນຕໍ່ໄປທ່ານຜູ້ຊົມ. ແຕ່ທີ່ແນ່ໆ ອົງການສະຫະປະຊາຊາດນັ້ນໜ້າຈະອົດບໍ່ລົນທົນບໍ່ໄດ້ເນາະ ຈຶ່ງໄດ້ກະໂດດອອກມາກ່າວປະນາມການກະທຳ ຫຼືວ່າການອອກມາປະກາດຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ໂດຍອົງການສະຫະປະຊາຊາດທີ່ເຮັດໜ້າທີ່ກ່ຽວກັບການປົກປ້ອງການເດີນເຮືອນີ້ ກໍໄດ້ໃຫ້ສຳພາດ ແລະກໍກ່າວວ່າ ສະຫະລັດອາເມລິການັ້ນບໍ່ມີສິດທີ່ຈະໄປເກັບຄ່າຜ່ານດ່ານ ຫຼືວ່າຄ່າຜ່ານຊ່ອງແຄບຮາມຸດນັ້ນແມ້ແຕ່ໜ້ອຍດຽວ. ອາເມລິກາບໍ່ມີສິດເກັບຄ່າຜ່ານດ່ານເຖິງ 20% ເພາະອາເມລິກາບໍ່ມີນ້ຳແມ້ແຕ່ຢອດດຽວຢູ່ໃນພູມິພາກຕາເວັນອອກກາງ. ເພາະສະນັ້ນຈຶ່ງເປັນໄປບໍ່ໄດ້. ພ້ອມກັນນັ້ນ ມັນກໍຍັງເປັນການລະເມີດກົດໝາຍການເດີນເຮືອລະຫວ່າງປະເທດ ຫຼືວ່າກົດໝາຍການເດີນເຮືອຂອງສາກົນນຳອີກໄດ໋ທ່ານຜູ້ຊົມ. ອັນນັ້ນຄືອົງການສະຫະປະຊາຊາດໄດ້ອອກມາກ່າວປະນາມ ແລະ ຂ້າພະເຈົ້າກໍເຊື່ອແນ່ວ່າ ບໍ່ພຽງແຕ່ອົງການສະຫະປະຊາຊາດເທົ່ານັ້ນ, ມັນຍັງຈະມີປະເທດອື່ນໆອີກ, ລວມທັງປະເທດທີ່ເປັນພັນທະມິດຂອງສະຫະລັດອາເມລິການຳ ກໍຈະອອກມາປະກາດຄັດຄ້ານ ຫຼືວ່າກ່າວປະນາມການກະທຳ ຫຼືວ່າການອອກມາປະກາດໃນລັກສະນະແບບນີ້ຂອງສະຫະລັດອາເມລິກາຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືກ່ຽວກັບຊ່ອງແຄບຮາມຸດ ແລະ ການທີ່ສະຫະລັດອາເມລິກາຮຽກເກັບຄ່າໄຖ່ຈາກ ບັນດາເຮືອພານິດຕ່າງໆ ທີ່ຈະແລ່ນຜ່ານຊ່ອງແຄບຮາມຸດນັ້ນເອງທ່ານຜູ້ຊົມ. ບາດນີ້ເຮົາມາເບິ່ງປະເດັນທີສອງ ຫຼືວ່າກໍລະນີທີສອງ ທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາໄດ້ປະກາດອອກມາໃນມື້ວັນທີ 13 ກໍລະກົດ 2026 ທີ່ຜ່ານມານີ້. ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາໄດ້ປະກາດອອກມາວ່າ ທຸກສິ່ງທຸກຢ່າງໃນປະເທດອີຣານນັ້ນ ບໍ່ວ່າຈະເປັນນ້ຳມັນ, ອາຍກາດທຳມະຊາດ, ເງິນຄຳ, ແຮ່ທາດ ອີ່ຫຍັງຕ່າງໆ ທີ່ມີຢູ່ໃນປະເທດອີຣານນັ້ນ ຈະຕ້ອງກາຍເປັນຂອງສະຫະລັດອາເມລິກາແຕ່ພຽງຜູ້ດຽວ, ບໍ່ກ່ຽວຂ້ອງກັບປະເທດພັນທະມິດ, ຈະຕ້ອງເປັນຂອງອາເມລິກາຢ່າງດຽວ. ເຫັນບໍ່? ອາເມລິກາເລີ່ມອອກມາປະກາດແລ້ວ. ອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ນັ້ນປະກາດວ່າ all everything in Iran, gas, oil, gold and other mineral must belong to be of America ເດ້. ອາເມລິກາໄດ້ອອກມາປະກາດແນວນັ້ນ ພາຍໃຕ້ການນຳຂອງໂດນັລ ທຣຳ ເຊິ່ງມັນສວນທາງກັບການໂຄສະນາຊວນເຊື່ອຂອງສະຫະລັດອາເມລິກາໂດຍສິ້ນເຊີງ. ເພາະວ່າກ່ອນການເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ, ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳ ນັ້ນ ບໍ່ເຄີຍອອກມາປະກາດວ່າສະຫະລັດອາເມລິການັ້ນຕ້ອງການອັນນັ້ນອັນນີ້ຈາກປະເທດອີຣານແມ້ແຕ່ໜ້ອຍດຽວ. ສະຫະລັດອາເມລິກາບໍ່ຕ້ອງການນ້ຳມັນ, ບໍ່ຕ້ອງການອາຍກາດທຳມະຊາດ, ບໍ່ຕ້ອງການຄຳ, ບໍ່ຕ້ອງການແຮ່ທາດ ຫຼື ບໍ່ຕ້ອງການອີ່ຫຍັງທັງສິ້ນຈາກປະເທດອີຣານ. ສະຫະລັດອາເມລິກາພຽງແຕ່ຕ້ອງການເຂົ້າໄປປົດປ່ອຍປະຊາຊົນຊາວອີຣານໃຫ້ມີສິດເສລີພາບ, ມີອິດສະຫຼະພາບ ແລະ ກໍໃຫ້ຫຼຸດພົ້ນຈາກລະບອບການປົກຄອງຜະເດັດການຂອງອີຣານ, ເຊິ່ງອາເມລິກາເອງມັກຂະໜານນາມ ຫຼືວ່າມັກກ່າວຫາໃຫ້ປະເທດອີຣານວ່າ ອີຣານນັ້ນປົກຄອງດ້ວຍລະບອບຜະເດັດການ, ລະບອບການປົກຄອງທີ່ບໍ່ມີປະຊາທິປະໄຕ. ເພາະສະນັ້ນ ອາເມລິກາຢາກເຂົ້າໄປປົດປ່ອຍອັນປະຊາຊົນຊາວອີຣານນັ້ນໃຫ້ຫຼຸດພົ້ນອອກຈາກແອກການປົກຄອງເຫຼົ່ານີ້ ທ່ານຜູ້ຊົມ. ພ້ອມກັນນັ້ນ ກ່ອນການເກີດສົງຄາມລະຫວ່າງສະຫະລັດອາເມລິການັ້ນ, ອາເມລິກາເອງກໍຍັງໄດ້ກ່າວຫາໃຫ້ປະເທດອີຣານວ່າ ອີຣານນັ້ນພະຍາຍາມມີອາວຸດນິວເຄລຍໄວ້ໃນຄອບຄອງ ຫຼືວ່າອີຣານນັ້ນມີແນວຄິດທີ່ຈະສ້າງອາວຸດນິວເຄລຍ ເພື່ອໃຫ້ຕົນເອງນັ້ນສາມາດມີອາວຸດນິວເຄລຍໄວ້ໃນຄອບຄອງ ແລະ ກໍຍັງເປັນລັດທີ່ໃຫ້ການສະໜັບສະໜູນ ແລະ ກໍສົ່ງເສີມກຸ່ມກໍ່ການຮ້າຍ ແລະ ກໍກຸ່ມຕິດອາວຸດອື່ນໆ ຢູ່ໃນພູມິພາກຕາເວັນອອກກາງ, ບໍ່ວ່າຈະເປັນກຸ່ມຮາມາສ, ກຸ່ມເຮສບອລລາ ຫຼື ກຸ່ມຮູທີ ແລະ ກໍກຸ່ມອື່ນໆນັ້ນແຫຼະ ຢູ່ໃນພູມິພາກຕາເວັນອອກກາງ, ເຊິ່ງສ້າງຄວາມປັ່ນປ່ວນ ແລະ ກໍເປັນຂະບວນການໜຶ່ງທີ່ຕໍ່ຕ້ານອັນການດຳລົງຄົງຢູ່ຂອງອິດສະຣາເອວ ຫຼືວ່າການຂະຫຍາຍອານາເຂດຂອງອິດສະຣາເອວນັ້ນເອງ ທ່ານຜູ້ຊົມ. ອັນນັ້ນຄືກ່ອນການເກີດສົງຄາມທີ່ສະຫະລັດອາເມລິກາໄດ້ກ່າວອອກມານັ້ນ, ມັນໄດ້ສະແດງໃຫ້ພວກເຮົາເຫັນວ່າ ອາເມລິກາບໍ່ໄດ້ຕ້ອງການຊັບພະຍາກອນທຳມະຊາດ ຫຼືວ່າຕ້ອງການສິ່ງຕ່າງໆທີ່ມີຢູ່ໃນປະເທດອີຣານແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ອັນນັ້ນຄືຄຳກ່າວອ້າງໃນເບື້ອງຕົ້ນ. ແຕ່ວ່າມາຮອດເວລານີ້, ມາຮອດປັດຈຸບັນນີ້, ມາຮອດວັນທີ 13 ນີ້ ເຫັນໄດ້ຊັດເຈນ ທ່ານຜູ້ຊົມ. ອາເມລິກາໄດ້ເຜີຍສັນດານ, ອາເມລິກາໄດ້ເຜີຍທາດແທ້ ແລ້ວກໍໄດ້ເຜີຍຄວາມຕ້ອງການຂອງຕົນເອງທີ່ແທ້ຈິງແລ້ວວ່າ ອາເມລິກາຕ້ອງການຫຍັງກັນແທ້. ສິ່ງທີ່ອາເມລິກາຕ້ອງການແທ້ໆຢູ່ໃນປະເທດອີຣານນັ້ນ ກໍຄືນ້ຳມັນ, ອາຍກາດທຳມະຊາດ, ບັນດາແຮ່ທາດຕ່າງໆຂອງປະເທດອີຣານນັ້ນເອງ ທ່ານຜູ້ຊົມ. ອາເມລິກາບໍ່ໄດ້ຕ້ອງການເຂົ້າໄປປົດປ່ອຍ ຫຼືວ່າບໍ່ໄດ້ຕ້ອງການເຂົ້າໄປແກ້ໄຂ ປັບປຸງປົວແປງຊີວິດການເປັນຢູ່ຂອງປະຊາຊົນຊາວອີຣານ ໃຫ້ລືມຕາອ້າປາກໄດ້ ຫຼືວ່າໃຫ້ມີຊີວິດການເປັນຢູ່ທີ່ດີຂຶ້ນແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ອັນນັ້ນບໍ່ແມ່ນປະເດັນທີ່ອາເມລິກາໃຫ້ຄວາມສົນໃຈ. ອາເມລິກາສົນໃຈຊັບພະຍາກອນທຳມະຊາດ ແລະກໍຊັບສິນຂອງປະເທດອີຣານຫຼາຍກວ່ານັ້ນເອງ ທ່ານຜູ້ຊົມ. ແລະກໍສິ່ງທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ປະກາດອອກມາຕໍ່ຊາວໂລກໃຫ້ຕ້ອງຕະລຶງໄປຕາມໆກັນໃນມື້ວັນທີ 13 ກໍລະກົດ 2026 ທີ່ຜ່ານມານັ້ນ ກ່ຽວກັບປະເທດອີຣານນັ້ນ ມັນກໍບໍ່ແຕກຕ່າງຫຍັງກັບການກະທຳຂອງສະຫະລັດອາເມລິກາກັບປະເທດເວເນຊູເອລານັ້ນເອງ ທ່ານຜູ້ຊົມ. ເຊິ່ງການອ້າງ ຫຼືວ່າຂໍ້ກ່າວອ້າງຂອງສະຫະລັດອາເມລິກາທີ່ກະທຳກັບປະເທດເວເນຊູເອລານັ້ນ ມັນກໍແບບດຽວກັນນັ້ນແຫຼະ ທ່ານຜູ້ຊົມ. ຄືໃນກ່ອນການທີ່ສະຫະລັດອາເມລິກາຈະເຂົ້າໄປລັກພາຕົວປະທານາທິບໍດີມາດູໂຣຂອງປະເທດເວເນຊູເອລານັ້ນ, ສະຫະລັດອາເມລິກາກໍໄດ້ອອກມາປະກາດໃນລັກສະນະແບບດຽວກັນນີ້ແຫຼະ ທ່ານຜູ້ຊົມ. ອາເມລິກາກໍບອກວ່າອາເມລິການັ້ນຕ້ອງການເຂົ້າໄປ ໂຄ່ນລົ້ມລະບອບການປົກຄອງແບບຜະເດັດການຂອງມາດູໂຣ ແລະກໍຕ້ອງການເຂົ້າໄປປາບປາມກຸ່ມຄ້າຢາເສບຕິດ ຫຼືວ່າກຸ່ມກໍ່ອາຊະຍາກຳອື່ນໆໃນປະເທດເວເນຊູເອລາ. ແລະກໍສະຫະລັດອາເມລິການັ້ນບໍ່ໄດ້ຕ້ອງການນ້ຳມັນ ຫຼືວ່າອາຍກາດທຳມະຊາດຂອງເວເນຊູເອລາແມ້ແຕ່ໜ້ອຍດຽວ. ແຕ່ວ່າໃນຄວາມເປັນຈິງແລ້ວ, ຫຼັງຈາກທີ່ໂດນັລ ທຣຳ ໄດ້ສັ່ງກອງທັບຂອງຕົນເອງນັ້ນເຂົ້າໄປລັກພາໂຕປະທານາທິບໍດີມາດູໂຣຂອງເວເນຊູເອລາໄປເປັນທີ່ຮຽບຮ້ອຍແລ້ວ, ສະຫະລັດອາເມລິກາກໍໄດ້ອອກມາປະກາດວ່າ ສະຫະລັດອາເມລິການັ້ນຈະເຂົ້າໄປ ຫຍັງເຂົາເອີ້ນວ່າຄວບຄຸມບໍ່ນ້ຳມັນ ຫຼືວ່າບັນດາຊັບພະຍາກອນທຳມະຊາດຕ່າງໆຂອງປະເທດເວເນຊູເອລາ ແລະ ອາເມລິການັ້ນຈະເປັນຜູ້ບໍລິຫານຈັດການ, ເປັນຜູ້ສົ່ງຂາຍນ້ຳມັນຂອງເວເນຊູເອລາ. ເງິນທີ່ໄດ້ຮັບຈາກການຂາຍນ້ຳມັນຕ່າງໆຈາກເວເນຊູເອລານັ້ນ ຈະຕ້ອງເອົາໄວ້ຢູ່ໃນສະຫະລັດອາເມລິກາ. ເວເນຊູເອລານັ້ນຈະໃຊ້ຈ່າຍອີ່ຫຍັງ ຕ້ອງມາຂໍອະນຸຍາດສະຫະລັດອາເມລິກາກ່ອນ. ເຫັນບໍ່? ມັນເປັນລັກສະນະແບບດຽວກັນເປະກັບສິ່ງທີ່ມັນເກີດຂຶ້ນໃນປະເທດອີຣານເວລານີ້ ທ່ານຜູ້ຊົມ. ແລະ ອາເມລິກາກໍບອກວ່າ ນ້ຳມັນອາຍກາດທຳມະຊາດຂອງອີຣານນັ້ນຈະຕ້ອງເປັນຂອງອາເມລິກາ. ອາເມລິກາຈະບໍລິຫານຈັດການທຸກຢ່າງ, ລວມທັງຊ່ອງແຄບຮາມຸດນຳ. ເຫັນບໍ່? ມັນເປັນແນວນັ້ນແຫຼະໄດ໋ ທ່ານຜູ້ຊົມ. ບາດນີ້ ພວກທີ່ພະຍາຍາມເຂົ້າຂ້າງສະຫະລັດອາເມລິກາໃນເມື່ອກ່ອນ, ພວກທີ່ພະຍາຍາມສະແດງຄວາມເຫັນດີເຫັນງາມກັບການກະທຳຂອງສະຫະລັດອາເມລິກາໃນເມື່ອກ່ອນນັ້ນ ໜ້າຈະຫູແຈ້ງຕາສະຫວ່າງແດ່ແລ້ວ ທ່ານຜູ້ຊົມ. ຫຼືບໍ່ກໍອາດຈະປະສົມໂລງເຫັນດີເຫັນງາມກັບການກະທຳຂອງສະຫະລັດອາເມລິກາກໍເປັນໄປໄດ້, ເພາະອາດຈະໄດ້ສ່ວນແບ່ງຈາກການໄປຂະໂມຍ, ຈາກການໄປປຸ້ນເອົາຊັບພະຍາກອນທຳມະຊາດຂອງປະເທດອື່ນນີ້ ຈາກສະຫະລັດອາເມລິກາເລັກໆນ້ອຍໆນີ້ກໍເປັນໄປໄດ້ ທ່ານຜູ້ຊົມ. ໂດຍສະເພາະແມ່ນປະເທດພັນທະມິດຕາເວັນຕົກຂອງສະຫະລັດອາເມລິກາຢູ່ໃນຢູໂຣບນັ້ນແຫຼະ ທ່ານຜູ້ຊົມ. ຫຼາຍໆປະເທດກໍໜ້າຈະພະຍາຍາມເຮັດຕົວດັດຈະລິດ ແລະກໍພະຍາຍາມຊຳອອຍ, ພະຍາຍາມເຂົ້າຂ້າງສະຫະລັດອາເມລິກາ ເພື່ອວ່າຈະໃຫ້ຕົນເອງນີ້ໄດ້ປະໂຫຍດຈາກການເຂົ້າໄປກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດອື່ນ, ໂດຍສະເພາະແມ່ນຈາກອີຣານ ແລະກໍຈາກປະເທດອື່ນໆນັ້ນແຫຼະ ທ່ານຜູ້ຊົມ, ທີ່ມີຊັບພະຍາກອນທຳມະຊາດອັນອຸດົມສົມບູນ, ໂດຍສະເພາະແມ່ນພະລັງງານນັ້ນແຫຼະ ທ່ານຜູ້ຊົມ. ບາດນີ້ມັນເກີດເປັນຄຳຖາມໃຫຍ່ທີ່ປາກົດຂຶ້ນມາ ຄື ເປັນຫຍັງອາເມລິກາຈຶ່ງຕ້ອງການພະລັງງານ ແລະ ອາຍກາດທຳມະຊາດຂອງປະເທດອື່ນໆໄວ້ໃນຄອບຄອງ? ຄຳຕອບກໍໜ້າຈະແມ່ນວ່າ ມັນມີນັກວາງແຜນ ຫຼືວ່ານັກຍຸດທະສາດຫຼາຍໆທ່ານໄດ້ກ່າວຢູ່ສະເໝີວ່າ ຖ້າຫາກວ່າປະເທດໃດ ຫຼືວ່າຜູ້ນຳຄົນໃດນະ ຕ້ອງການຄອບຄອງປະເທດ ຫຼືວ່າຕ້ອງການຄອບຄອງໂລກໄດ້ນັ້ນ ຕ້ອງໄດ້ຄອບຄອງສາມສິ່ງນີ້ໃຫ້ໄດ້ ຄື ອາຫານ, ພະລັງງານ ແລະກໍເງິນຕາເດ້. ສາມອັນນີ້ ບັນດາປະເທດມະຫາອຳນາດ ຫຼືວ່າປະເທດທີ່ຕ້ອງການຄອບຄອງໂລກນັ້ນ ຕ້ອງສາມາດຄອບຄອງສາມສິ່ງນີ້ໄດ້. ອາຫານນີ້ໝາຍຄວາມວ່າກອງທັບມັນຕ້ອງເດີນດ້ວຍທ້ອງເດ້, ທຸກຄົນຕ້ອງກິນເນາະ, ຕ້ອງກິນຕ້ອງໃຊ້. ເພາະສະນັ້ນມັນຈຶ່ງຈຳເປັນຕ້ອງມີອາຫານການກິນ. ອັນທີສອງ ພະລັງງານ. ພະລັງງານນີ້ເຖິງແມ່ນວ່າພວກເຮົາຈະມີອາວຸດຍຸດໂທປະກອນທີ່ທັນສະໄໝປານໃດກໍແລ້ວແຕ່, ເຖິງແມ່ນວ່າພວກເຮົາຈະມີລະບົບທີ່ທັນສະໄໝປານໃດກໍແລ້ວແຕ່ເນາະ, ຖ້າພວກເຮົາບໍ່ມີພະລັງງານ, ບໍ່ມີນ້ຳມັນໄປຫຼໍ່ລ້ຽງລະບົບເສດຖະກິດ, ບໍ່ມີນ້ຳມັນໄປໃສ່ລົດຖັງອີ່ຫຍັງຕ່າງໆນີ້ ມັນກໍຈະກາຍເປັນເຫຼັກເສດ, ລະບົບເສດຖະກິດກໍຈະພັງທະລາຍລົງ. ເຫັນບໍ່? ມັນເປັນແນວນັ້ນເດ້. ເງິນຕານີ້ ເງິນຕານີ້ໝາຍຄວາມວ່າມັນອາດຈະສາມາດໃຊ້ເປັນອາວຸດໃນການປະຫັບປະຫານປະເທດຄູ່ແຂ່ງ ຫຼືວ່າປະເທດທີ່ເປັນປໍລະປັກ ຫຼືວ່າປະເທດທີ່ເປັນສັດຕູຂອງຕົນເອງໄດ້. ຍົກຕົວຢ່າງ ເງິນໂດລາຂອງສະຫະລັດອາເມລິການີ້ ສະຫະລັດອາເມລິກາກໍພະຍາຍາມບັງຄັບໃຫ້ປະເທດຕ່າງໆໃນຂອບເຂດທົ່ວໂລກນີ້ໃຊ້ເງິນຕາ ໂດຍສະເພາະແມ່ນເງິນໂດລາຂອງສະຫະລັດອາເມລິການີ້ ເປັນເງິນກາງຊຳລະສະສາງໃນຂອບເຂດທົ່ວໂລກ. ຫຼັງຈາກນັ້ນ ອາເມລິກາກໍຈະບີບບັງຄັບໃຫ້ປະເທດຕ່າງໆນັ້ນປະຕິບັດຕາມອາເມລິກາຕ້ອງການ, ໂດຍສະເພາະແມ່ນຖ້າຫາກວ່າປະເທດໃດບໍ່ເຊື່ອຟັງ ອາເມລິກາກໍຈະຂວ້ຳບາດບໍ່ໃຫ້ໃຊ້ເງິນຕາ ຫຼືວ່າບໍ່ໃຫ້ໃຊ້ລະບົບສະວິດໃນການຊຳລະສະສາງ ການຄ້າການຂາຍລະຫວ່າງປະເທດ. ອັນນັ້ນອັນໜຶ່ງ. ອັນຖັດມາ ສະຫະລັດອາເມລິກາເອງນັ້ນ ກໍອາດຈະຍຶດເອົາເງິນຄັງສຳຮອງ ຫຼືວ່າຊັບສິນອື່ນໆຂອງປະເທດຕ່າງໆທີ່ຝາກໄວ້ຢູ່ໃນຕ່າງປະເທດກໍເປັນໄປໄດ້ ທ່ານຜູ້ຊົມ. ອັນນັ້ນໝາຍຄວາມວ່າເຂົາຈະໃຊ້ເງິນຕາເປັນອາວຸດ. ເພາະສະນັ້ນ ຖ້າວ່າໃຜສາມາດຄອບຄອງສາມສິ່ງນີ້ໄດ້ ຜູ້ນັ້ນກໍຈະສາມາດເປັນມະຫາອຳນາດຂອງໂລກໄດ້. ແລະ ອັນທີສີ່ທີ່ຂາດບໍ່ໄດ້ນັ້ນກໍຄືເຕັກໂນໂລຊີ ທ່ານຜູ້ຊົມ. ທຸກມື້ນີ້ມັນມີປັດໄຈສີ່ເຂົ້າມາແລ້ວ, ສາມປັດໄຈບໍ່ພໍເດ້. ອາຫານ, ພະລັງງານ, ເງິນຕານີ້ຍັງບໍ່ພໍ, ມັນຕ້ອງມີເຕັກໂນໂລຊີນຳ ທ່ານຜູ້ຊົມ. ເພາະສະນັ້ນແລ້ວ ການອອກມາປະກາດຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ວ່າທຸກສິ່ງທຸກຢ່າງໃນປະເທດອີຣານເວລານີ້ ບໍ່ວ່າຈະເປັນນ້ຳມັນ, ເງິນຕາ, ອາຍກາດທຳມະຊາດ, ເພັດຄຳ, ເພັດນິນຈິນດາ ຫຼືວ່າຊັບສິນອື່ນໆຂອງປະເທດອີຣານນັ້ນ ມາຮອດເວລານີ້ ອາເມລິກາຈະເຂົ້າໄປກອບໂກຍເອົາ, ຈະຕ້ອງເປັນຂອງອາເມລິກາແຕ່ພຽງຝ່າຍດຽວ. ອັນນີ້ອາເມລິກາໄດ້ເຜີຍໃຫ້ພວກເຮົາເຫັນທາດແທ້, ເຜີຍໃຫ້ພວກເຮົາເຫັນສັນດານໂຈນ ແລະກໍເຜີຍໃຫ້ພວກເຮົາເຫັນຄວາມຕ້ອງການທີ່ແທ້ຈິງຂອງສະຫະລັດອາເມລິກາແລ້ວ ທ່ານຜູ້ຊົມ. ແລະທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກ່ຽວກັບການເຜີຍທາດແທ້ຂອງສະຫະລັດອາເມລິກາອອກມາໃນລັກສະນະແບບນີ້ ທ່ານຜູ້ຊົມ? ເຮົາສາມາດແລກປ່ຽນຄວາມຄິດຄວາມເຫັນຮ່ວມກັນໄດ້. ສະບາຍດີ.